ນ້ອງສຸກບໍ່ປົງ. ຊື່ເລື່ອງວ່ານ້ອງສຸກບໍ່ປົງ. ມີຜູ້ບ່າວສອງສາມຄົນນີ້ແຫຼະໄປລົມສາວ, ບັງເອີນລະເຫັນນາງບຸນມີນາມສົມມຸດກຳລັງເຝົ້າເຕົາໄຟຢູ່. ທາງຜູ້ບ່າວກໍຖາມວ່າ ນ້ອງກຳລັງເຮັດອີ່ສັງເນາະເນາະ? ບຸນມີກໍເລີຍຕອບໄປວ່າ ອັນນ້ອງກຳລັງເຝົ້າໜຶ້ງມັນດ່າງຢູ່ອ້າຍ, ມັນມີໝາກໂມະໝາກອຶພ້ອມກໍ. ທາງອ້າຍບ່າວເລີຍເວົ້າຂຶ້ນວ່າ ອ້າຍຂໍເຝົ້ານຳໄດ້ບໍ່ນ້ອງ? ບຸນມີກໍເລີຍຕອບໄປວ່າ ໄດ້ລະບໍ່ ອີ່ເປັນຫຍັງ? ເຝົ້າຢູ່ຫັ້ນແຫຼ້ວ ດົນເຕີບກໍຍັງບໍ່ປົງ. ທາງອ້າຍບ່າວນີ້ກໍຄິດຢາກກິນຊັ້ນນາ, ທ້ອງກໍຮ້ອງຈອກໆຢູ່, ອົດບໍ່ເຫຼືອ ອົດບໍ່ລົນທົນບໍ່ໄດ້ ກໍເລີຍຄອບວ່າ ນ້ອງເອີຍ ອ້າຍເມືອເດີນ້ອງເດີ. ໂອ້ ໝາກອຶມັນດ່າງນ້ອງນີ້ ຈັ່ງແມ່ນນານນັ້ນເນາະ. ໂອ້ຍ ນາງສຸກບໍ່ປົງເອີຍ ອ້າຍເມືອກ່ອນ ວ່າຊັ້ນຊະ. ທາງບຸນມີໄດ້ຍິນເຂົາເວົ້າໃສ່ນັ້ນແລ້ວເວົ້າຂຶ້ນວ່າ ເມືອດີເດີອ້າຍ, ອ້າຍຂຶ້ນບໍ່ຫຼົງ.